ມື້ນີ້ວາລາກະມີເລື່ອງຊິມາສອບຖາມເພິ່ນເລັກນ້ອຍເນາະພີ່ນ້ອງເນາະ ກ່ຽວກັບສັດລ້ຽງພີ່ນ້ອງເອີຍເນາະ. ທາງຄອບຄົວພໍ່ລູກຫ້ານີ້ກະບໍ່ຮູ້ວ່າເພິ່ນຊິລ້ຽງຫຼືບໍ່ພີ່ນ້ອງເອີຍເນາະ ເພາະວ່າພີ່ນ້ອງໃນເຮືອນຫັ້ນແຫຼະ ເພິ່ນບໍ່ມີເງິນພີ່ນ້ອງເອີຍ ແລະຊິເຂົ້າໄຟຟ້າເນາະ. ທາງພີ່ນ້ອງວາລາຕິດກັບກະທ່ອບຫັ້ນແຫຼະພີ່ນ້ອງເອີຍ ເພິ່ນບໍ່ມີເງິນເຂົ້າໄຟຟ້າ ແລະເພິ່ນກໍຢາກຈະຂາຍແບ້ໃຫ້ວາລາພີ່ນ້ອງເອີຍເນາະ. ເພິ່ນວ່າໃນລາຄາ 7 ລ້ານ 5 ແຕ່ວາລາກະຊິຈ່າຍເພິ່ນ 6 ລ້ານກ່ອນພີ່ນ້ອງເອີຍເນາະ. ແລະບໍ່ມີຜູ້ລ້ຽງ ວາລາກະໄດ້ຊິເລີຍຊິມາສອບຖາມອັນຄອບຄົວພໍ່ລູກຫ້າ ແລ້ວກະໄດ້ເວົ້າໄວ້ກັບທາງຄອບຄົວອ້າຍດອນແດ່ເນາະ ທາງອ້າຍດອນ ແລະທາງອັນອ້າຍໝື່ນແດ່ເນາະພີ່ນ້ອງເນາະ. ວາລາກໍເລີຍໂທຖາມເພິ່ນແຫຼະ ທາງອ້າຍໝື່ນນີ້ກໍຢາກໄດ້ເນາະ ທາງອ້າຍດອນນີ້ກໍຢາກໄດ້ ທາງພໍ່ລູກຫ້ານີ້ຍັງບໍ່ໄດ້ຖາມເພິ່ນເນາະວ່າເພິ່ນຊິລ້ຽງບໍ່ພີ່ນ້ອງເອີຍ. ນີ້ເພິ່ນກໍເຮັດວຽກຄືເກົ່າຫັ້ນແຫຼະພີ່ນ້ອງເອີຍ ພຸ້ນ ຂະຫຍັນເນາະ. ປາໂທ້ ມື້ນີ້ກະມາພ້ອມບັນຍາກາດລົມວອຍໆ ພີ່ນ້ອງ ຄຶ້ມຟ້າຄຶ້ມຝົນຄືເກົ່າເນາະ. ກໍເລີຍວ່າເຂົ້າມາຖ່າຍເພິ່ນຢ້ານຝົນຕົກ ເລີຍເຂົ້າມາບໍ່ໄດ້ພີ່ນ້ອງເອີຍເນາະ. ສະບາຍດີພໍ່ລູກຫ້າ. ຊິກັນປີກ ຊິໃສ່ກະສອບຄືເກົ່າ. ໂອ້ ເສີມມື້ນີ້ ຊິເສີມຄັນພຸ້ນ. ໂດຍ ໂດຍ ອໍ ເຮັດຄູ່ມື້ເນາະ. ໂດຍ ສູ້ໆ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ. ລະບາຍໝົດສອງຂ້າງເລີຍ. ລະບາຍໄດ້ເບິດແລ້ວບໍ່? ໂດຍ ໂດຍ ອໍ ຄືວ່າລະຖ່າຍໃນຄລິບທີ່ແລ້ວພີ່ນ້ອງເອີຍ ເພິ່ນກໍລະບາຍໄດ້ຮຽບຮ້ອຍແລ້ວຂ້າງນີ້ເນາະ. ໂດຍ ໂດຍ ຂ້າງນັ້ນກໍລະບາຍແລ້ວ. ລະບາຍແລ້ວ. ມີແຕ່ເອົາປີກໄປໃສ່ມັນບາດນີ້ເນາະ. ໂດຍ ໂດຍ ແຕ່ວ່າມັນໜັກໂຕນີ້ແຫຼະ ໂຕນີ້ ອັນນ່າ ໂຕໄຮ່ສຸດທ້າຍນີ້ແຫຼະ ໄຮ່ໃຫຍ່ເຈົ້ານີ້. ບໍ່ ກໍມັນລະບາຍໄດ້ ນັ້ນກໍເຮົາກໍມາແກ້ໄຂໂຕນີ້. ໄປລະບາຍໂຕນັ້ນກ່ອນເນາະ. ໂດຍ ໂດຍ ພຸ້ນ ນ້ອງໆ ເພິ່ນກໍຍັງຂະຫຍັນຄືເກົ່າ. ເອົາ ສະບາຍດີນ້ອງລຸ້ຍ. ສະບາຍດີອ້າຍ. ສະບາຍດີນ້ອງສີປະຈັນ. ສະບາຍດີອ້າຍ. ຊິແລ້ວແລ້ວບໍ່? ໂດຍ ໂດຍ ຊິແລ້ວແລ້ວພີ່ນ້ອງເອີຍ. ໄປສົ່ງໄມ້ລະມານີ້ເດີ ຊິຖາມເດີ. ໂດຍ ໂດຍ ຖາມໜ້ອຍໆໜຶ່ງດອກ. ພີ່ນ້ອງເອີຍ ຊິຖາມເບິດຄອບຄົວສູ່ເພິ່ນຫັ້ນແຫຼະພີ່ນ້ອງເອີຍເນາະ ກັບກ່ຽວທີ່ ກັບເລື່ອງວາລາເວົ້າເບື້ອງຕົ້ນຫັ້ນແຫຼະພີ່ນ້ອງເອີຍ. ມາສອບຖາມຄວາມຮູ້ສຶກສູ່ເພິ່ນພີ່ນ້ອງເອີຍ ວ່າຖ້າມີສັດລ້ຽງຢາກລ້ຽງບໍ່ ອີ່ຫຍັງປະມານນີ້ເນາະ. ນີ້ ທັງແມ່ລູກຫ້າເນາະ. ສະບາຍດີອ້າຍ. ສະບາຍດີ ທັງອັນນ່າ ສາວມາໄລເນາະ. ໂດຍ ແມ່ມາໄລພີ່ນ້ອງເອີຍ. ໂດຍ ກັບອັນບ່າວລຳພັນເພິ່ນພຸ້ນພີ່ນ້ອງເອີຍ. ດຸຂະໜາດເນາະ ຫາກດຸບໍ່ຖືກຫອມແຫຼະພີ່ນ້ອງເອີຍ. ບາດນີ້ດຸ ໂດຍ ດຸກໍດຸດິນຊາຍເນາະ. ດຸດິນຊາຍ. ເຮັດນາດິນຊາຍຈັ່ງຊີ້ແຫຼະ. ໂດຍ ນາໂນນນີ້ພີ່ນ້ອງເອີຍ ນານ້ຳຜ່ານນີ້ກໍຍາກແດ່ເນາະ. ເຮັດຄູ່ມື້. ເຮັດຄູ່ມື້ ຕັ້ງແຕ່ຊື້ກະສອບມາພີ່ນ້ອງ ຊິເຂົ້າທິດໜຶ່ງແລ້ວນີ້. ເຮັດໂຕນີ້ແລ້ວ ເຫຼືອໂຕນັ້ນອີກ ເຮັດໂຕນັ້ນແລ້ວ ເຫຼືອໂຕນັ້ນອີກເນາະ. ໂດຍ ມາໂລດ ຍາວໄປເລີຍບາດນີ້. ແລ້ວ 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 ຕ້ອງທຳໃຈເນາະ. ໂດຍ ເອົາ ສະບາຍດີເດີ ສະບາຍດີ. ສະບາຍດີ. ມື້ນີ້ກະ ອັນນ່າ ເຂົ້າມາສອບຖາມເລັກໆນ້ອຍໆເນາະ. ດຽວຮ້ອງຜົວເຈົ້າມາກັບລູກໆເຈົ້າມານຳເດີ. ໂດຍ ຊິສອບຖາມພີ່ນ້ອງເອີຍ ກະເລື່ອງ ອັນນ່າ ປະສົບການລ້ຽງສັດນີ້ ເຄີຍລ້ຽງຫຍັງແດ່ແຕ່ກ່ອນເຈົ້າ? ແຕ່ກີ້ເຮົາລ້ຽງໝູ ແບ້. ແບ້ກໍລ້ຽງບໍ່? ແບ້ລ້ຽງ. ດີເລີຍແຫຼະຊະເນາະ ຄັນລ້ຽງແບ້. ໄກ່ເປັດເຮົາລ້ຽງແຕ່ກີ້. ແຕ່ເຮົາສັງເກດເຈົ້າລ້ຽງໄກ່ເປັດນີ້ຫຼາຍເດ້ ແຜ່ຂະໜາດເປັດໄກ່ເຈົ້າເນາະ. ໂດຍ ຍັງຫຼາຍຄືເກົ່າບໍ່ເປັດໄກ່? ເປັດໄກ່ ເປັດມັນກຳລັງໄຂ່ຢູ່. ກຳລັງໄຂ່ຢູ່. ແຕ່ກີ້ນັ້ນເປັດປະມານໂຕໜຶ່ງນັ້ນ 20 ປາຍໂຕ. ໂດຍ ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕັດພາບມາຢູ່ທາງພໍ່ລູກຫ້າຄືເກົ່າເນາະ. ມື້ນີ້ວາລາກະມີເລື່ອງຊິມາສອບຖາມເພິ່ນເລັກນ້ອຍເນາະ ພີ່ນ້ອງເນາະ ກ່ຽວກັບສັດລ້ຽງ ພີ່ນ້ອງເອີຍເນາະ. ທາງຄອບຄົວພໍ່ລູກຫ້ານີ້ກະບໍ່ຮູ້ວ່າເພິ່ນຊິລ້ຽງຫຼືບໍ່ ພີ່ນ້ອງເອີຍເນາະ ເພາະວ່າມີພີ່ນ້ອງເພິ່ນເນາະ ພີ່ນ້ອງໃນເຮືອນຫັ້ນແຫຼະ ເພິ່ນບໍ່ມີເງິນ ພີ່ນ້ອງເອີຍ ແລ້ວຊິເຂົ້າໄຟຟ້າເນາະ. ທາງພີ່ນ້ອງວາລາຕິດກັບກະທ່ອບຫັ້ນແຫຼະ ພີ່ນ້ອງເອີຍ ເພິ່ນບໍ່ມີເງິນເຂົ້າໄຟຟ້າ ແລ້ວເພິ່ນກໍຢາກຈະຂາຍແບ້ໃຫ້ວາລາ ພີ່ນ້ອງເອີຍເນາະ. ເພິ່ນວ່າໃນລາຄາ 7 ລ້ານ 5 ແຕ່ວາລາກະຊິຈ່າຍເພິ່ນ 6 ລ້ານກ່ອນ ພີ່ນ້ອງເອີຍເນາະ. ແລະບໍ່ມີຜູ້ລ້ຽງ ວາລາກໍໄດ້ຊິເລີຍຊິມາສອບຖາມອັນຄອບຄົວພໍ່ລູກຫ້າ ແລ້ວກະ ໄດ້ເວົ້າໄວ້ກັບທາງຄອບຄົວອ້າຍດອນແດ່ເນາະ ທາງອ້າຍດອນ ແລະ ທາງອັນອ້າຍໝື່ນແດ່ເນາະ ພີ່ນ້ອງເນາະ. ລະກໍເລີຍໂທຖາມເພິ່ນແຫຼະ ທາງອ້າຍໝື່ນນີ້ກໍຢາກໄດ້ເນາະ ທາງອ້າຍດອນນີ້ກໍຢາກໄດ້ ທາງພໍ່ລູກຫ້ານີ້ຍັງບໍ່ໄດ້ຖາມເພິ່ນເນາະ ວ່າເພິ່ນຊິລ້ຽງບໍ່ ພີ່ນ້ອງເອີຍ. ນີ້ເພິ່ນກໍເຮັດວຽກຄືເກົ່າຫັ້ນແຫຼະ ພີ່ນ້ອງເອີຍ ພຸ້ນ ຂະຫຍັນເນາະ. ໂທ້ ມື້ນີ້ກະມາພ້ອມບັນຍາກາດລົມວອຍໆ ພີ່ນ້ອງ ຄຶ້ມຟ້າຄຶ້ມຝົນຄືເກົ່າເນາະ. ກໍເລີຍວ່າເຂົ້າມາຖ່າຍເພິ່ນ ຢ້ານຝົນຕົກ ເລີຍເຂົ້າມາບໍ່ໄດ້ ພີ່ນ້ອງເອີຍເນາະ. ສະບາຍດີພໍ່ລູກຫ້າ. ຊິກັນປີກ ຊິໃສ່ກະສອບຄືເກົ່າ. ເສີມອັນນີ້ ຊິເສີມຄັນພຸ້ນ. ໂດຍ ໂດຍ. ອໍ ເຮັດຄູ່ມື້ເນາະ. ໂດຍ. ສູ້ໆ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ. ລະບາຍໝົດສອງຂ້າງແລ້ວ. ລະບາຍໄດ້ເບິດແລ້ວບໍ່? ໂດຍ ໂດຍ. ອໍ ຄືວ່າລະ ຖ່າຍໃນຄລິບທີ່ແລ້ວ ພີ່ນ້ອງເອີຍ ເພິ່ນກໍລະບາຍໄດ້ຮຽບຮ້ອຍແລ້ວຂ້າງນີ້ເນາະ. ໂດຍ ໂດຍ. ຂ້າງນັ້ນກໍລະບາຍແລ້ວ. ລະບາຍແລ້ວ. ມີແຕ່ເອົາປີກໄປໃສ່ມັນບາດນີ້ເນາະ. ໂດຍ ໂດຍ. ແຕ່ວ່າມັນໜັກໂຕນີ້ແຫຼະ ໂຕນີ້ ອັນນ່າ ໂຕໄຮ່ສຸດທ້າຍນີ້ແຫຼະ ໄຮ່ໃຫຍ່ເຈົ້ານີ້. ບໍ່ ກໍມັນລະບາຍໄດ້. ນັ້ນກໍເຮົາກໍມາແກ້ໄຂໂຕນີ້. ໄປລະບາຍໂຕນັ້ນກ່ອນເນາະ. ໂດຍ ໂດຍ. ພຸ້ນ ນ້ອງໆ ເພິ່ນກໍຍັງຂະຫຍັນຄືເກົ່າ. ເອົາ ສະບາຍດີນ້ອງລຸ້ຍ. ສະບາຍດີອ້າຍ. ສະບາຍດີນ້ອງສີປະຈັນ. ສະບາຍດີອ້າຍ. ຊິແລ້ວລະບໍ່? ໂດຍ ໂດຍ. ຊິແລ້ວລະ ພີ່ນ້ອງເອີຍ. ໄຖໂຕນັ້ນ ມາອັນນັ້ນ ນ້ຳມັນກຳລັງໄຫຼມາແຮງ. ບັດນີ້ມັນເຕັມໂຕນີ້ ເຕັມ ມັນ ຂ້າມໄປເລີຍບັດນີ້. ໂດຍ ໂດຍ ກຳລັງວ່າຊິເສີມກະສອບ. ແລ້ວມັນຂ້າມຄັນແຕ່ລະກ່ອນ ມັນລົ້ນ. ຂ້າມໂຕນີ້ກໍແລ້ວມັນເຊາະໂຕນີ້. ແລ້ວໄປເຊາະໂຕນັ້ນບັດນີ້. ໂດຍ ໂດຍ ໄປອັນນັ້ນຂຸດໜ້ອຍໜຶ່ງ ອັນນັ້ນ. ໂອ້ຍ ດຽວຈະໄປຂຸດມັນບັດນີ້. ອັນນັ້ນຂຸດແບບອັນນັ້ນນະ ບໍ່ແມ່ນວ່າຂຸດ ເຮົາກະໃຫ້ມັນເຫຼືອໄປ. ແທນທີ່ຊິໃຫ້ອັນນັ້ນເດີ ເຈົ້າຮູ້ວ່າດິນຊາຍ ເຈົ້າຢ່າໃຫ້ລົ້ນເດັດຂາດ ເຈົ້າຢ່າປ່ອຍໃຫ້ມັນລົ້ນເດັດຂາດ. ໜ້ອຍດຽວນະ ບໍ່ໄດ້ຫຼາຍນະ. ມີແຕ່ວ່າເຈົ້າເອົາກະສອບໄປລັດໄວ້ໂລດແຫຼະ ມັນອອກພີ້ ຂຸດພີ້ ມັນອອກມາພີ້ລຸຍໆ. ສະນັ້ນ ຄຳວ່າມັນເຈື່ອນແລ້ວມັນຮຸບໄປເລີຍ. ແມ່ນລະ ມັນຖະຫຼົ່ມລົງ. ປາດໂທ້. ນັ້ນວ່າ ແຕ່ວ່າຊິເຮັດແລ້ວໂຕນັ້ນກະ ອັນນີ້ບໍ່ຍາກດອກ ເຮົາເອົາລົດໄຖໄປເອົາດິນກໍຖອຍນີ້ເຕັມດອກສ່ຳນັ້ນນະ. ໂອເຄຊະ. ນັ້ນວ່າຊິແກ້ໄຂໂຕນັ້ນກ່ອນ. ເອົາໄປເຮັດໂຕນັ້ນກ່ອນເນາະ. ວ່າແລ້ວ ເອົາຍາກ ອັນນີ້ບໍ່ຍາກ. ໂດຍ ໄຖນີ້ເຮົາ ໄປສົ່ງໄມ້ລະມານີ້ເດີ ຊິຖາມເດີ. ໂດຍ ໂດຍ. ຖາມໜ້ອຍໆໜຶ່ງດອກ. ພີ່ນ້ອງເອີຍ ຊິຖາມເບິດຄອບຄົວຊຸເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ກັບເລື່ອງວ່າລະເວົ້າເບື້ອງຕົ້ນຫັ້ນແຫຼະ ພີ່ນ້ອງເອີຍ. ມາສອບຖາມຄວາມຮູ້ສຶກຊຸເພິ່ນ ພີ່ນ້ອງເອີຍ ວ່າຖ້າມີສັດລ້ຽງຢາກລ້ຽງບໍ່ ອີ່ຫຍັງປະມານນີ້ເນາະ. ນີ້ ທັງແມ່ລູກຫ້າເນາະ. ສະບາຍດີອ້າຍ. ສະບາຍດີ ທັງອັນນ່າ ສາວມາໄລເນາະ. ໂດຍ. ແມ່ມາໄລ ພີ່ນ້ອງເອີຍ. ໂດຍ. ກັບອັນບ່າວລຳພັນເພິ່ນພຸ້ນ ພີ່ນ້ອງເອີຍ. ດຸຂະໜາດເນາະ. ຫາກດຸບໍ່ຖືກຫອມແລ້ວ ພີ່ນ້ອງເອີຍ ບັດນີ້. ໂດຍ ດຸກໍດຸດິນຊາຍເນາະ. ດຸດິນຊາຍ. ເຮັດນາດິນຊາຍຈັ່ງຊີ້ແຫຼະ. ໂດຍ. ນາໂນນນີ້ ພີ່ນ້ອງເອີຍ ນານ້ຳຜ່ານນີ້ກໍຍາກແດ່ເນາະ. ເຮັດຄູ່ມື້. ເຮັດຄູ່ມື້. ຕັ້ງແຕ່ຊື້ກະສອບມາ ພີ່ນ້ອງ ຊິເຂົ້າທິດໜຶ່ງແລ້ວນີ້. ເຮັດໂຕນີ້ແລ້ວ ເຫຼືອໂຕນັ້ນອີກ ເຮັດໂຕນັ້ນແລ້ວ ເຫຼືອໂຕນັ້ນອີກເນາະ. ໂດຍ. ມາໂລດ ຍາວໄປເລີຍບາດນີ້. ແລ້ວ ແລ້ວ ແລ້ວ. ຕ້ອງທຳໃຈເນາະ. ໂດຍ. ເອົາ ສະບາຍດີເດີ ສະບາຍດີ. ສະບາຍດີ. ມື້ນີ້ກະ ອັນນ່າ ເຂົ້າມາສອບຖາມເລັກໆນ້ອຍໆເນາະ. ດຽວຮ້ອງຜົວເຈົ້າມາກັບລູກໆເຈົ້າມານຳເດີ. ໂດຍ. ຊິສອບຖາມ ພີ່ນ້ອງເອີຍ ກະເລື່ອງ ອັນນ່າ ປະສົບການລ້ຽງສັດນີ້ ເຄີຍລ້ຽງຫຍັງແດ່ແຕ່ກ່ອນເຈົ້າ? ແຕ່ກີ້ເຮົາລ້ຽງໝູ ແບ້. ແບ້ກໍລ້ຽງບໍ່? ແບ້ລ້ຽງ. ດີເລີຍແຫຼະຊະເນາະ ຄັນລ້ຽງແບ້. ໄກ່ ເປັດ ເຮົາລ້ຽງແຕ່ກີ້. ແຕ່ເຮົາສັງເກດເຈົ້າລ້ຽງໄກ່ເປັດນີ້ຫຼາຍເດ້ ແຜ່ຂະໜາດເປັດໄກ່ເຈົ້າເນາະ. ໂດຍ. ຍັງຫຼາຍຄືເກົ່າບໍ່ເປັດໄກ່? ເປັດໄກ່ ເປັດມັນກຳລັງໄຂ່ຢູ່. ກຳລັງໄຂ່ຢູ່. ຫຼາຍ ແຕ່ກີ້ນັ້ນເປັດປະມານໂຕໜຶ່ງນັ້ນ 20 ປາຍໂຕ. ໂດຍ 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 ເນາະ. ໂດຍ. ກະດຽວໃຫ້ຜົວເຈົ້າມາກ່ອນ ຊິຖາມພ້ອມກັນເນາະ. ຈັກໜ່ອຍຢ້ານຜົວພ້ອມ ເມຍບໍ່ພ້ອມ ເມຍພ້ອມ ຜົວບໍ່ພ້ອມ ລູກບໍ່ພ້ອມ ມັນກະເຮັດບໍ່ໄດ້ໄດ໋ເນາະ. ແມ່ນ ອ້າຍແມ່ນ. ມັນຕ້ອງພ້ອມພຽງກັນເບິດທຸກຄົນເນາະ. ໂດຍ ອ້າຍ ໂດຍ. ນີ້ແຫຼະ ເວລາກໍຊິລອງສອບຖາມເບິ່ງເນາະ ກໍບໍ່ມີຫຍັງດອກພີ່ນ້ອງ ວ່າຊິຖາມເພິ່ນວ່າຊິລ້ຽງບໍ່ສັດອີ່ຫຍັງປະມານນີ້ແຫຼະເດີ. ໂດຍ. ກ່ຽວກັບ ຄືຈະບອກວ່າເຄີຍລ້ຽງແບ້ແມ່ນບໍ່? ໂດຍ. ທາງວາລາກໍຄືໄດ້ເວົ້າໃນເບື້ອງຕົ້ນນັ້ນແຫຼະພີ່ນ້ອງເນາະ ທາງພີ່ນ້ອງເພິ່ນກໍເດືອດຮ້ອນ ແລ້ວກໍບໍ່ມີອັນນ່າ ບ່ອນນັ້ນເອົາເງິນພີ່ນ້ອງເອີຍ. ທາງວາລາກໍເລີຍວ່າ ເ ພິ່ນກໍຂໍວ່າ ຊື້ແບ້ໄວ້ແດ່ ເພິ່ນວ່າ. ໂດຍ. ໂອ້ຍ ເຮົາວ່າບໍ່ມີຜູ້ລ້ຽງ ແລ້ວກໍຊິລອງໄປສອບຖາມຊຸມເຈົ້າເບິ່ງນີ້ແຫຼະເນາະ. ໂດຍ ອ້າຍ. ເອົ້າ ຖ້າວ່າຊຸມເຈົ້າວ່າລ້ຽງ ເຮົາກໍຊິຊື້ໃຫ້ເດີ. ໂດຍ ອ້າຍ ໂດຍ. ກໍມີແຕ່ວ່າຕັ້ງໃຈແຫຼະຊິລ້ຽງເນາະ ກ່ຽວກັບແບ້ນີ້. ຢາກລ້ຽງ. ເອີ ຢາກລ້ຽງ. ເອົ້າ ຮ້ອງຜົວເຈົ້າມາເບິ່ງ ມາພີ້ ມາພີ້. ໄປຄຸຍກັນພີ່ນ້ອງເອີຍ. ພີ່ນ້ອງ ແຊເພິ່ນຮ້ອງພໍ່ລູກຫ້າມາ ມາຟັງນຳກັນເນາະ. ອ້າຍຊິຂາຍນີ້. ກະຄືເວົ້າແຫຼະ ໃນອັນນ່າ ໃນການລ້ຽງແບ້ນີ້ເນາະ. ໂດຍ. ກະມີແຕ່ມີຄວາມຮັບຜິດຊອບແຫຼະ. ແມ່ນ. ເນາະ ເຮັດແນວໃດມັນຈັ່ງຊິໄດ້ເນາະ ເຮັດແນວໃດມັນຈັ່ງຊິໃຫຍ່ ເຮັດແນວໃດມັນຊິແຜ່ພັນເນາະ. ໂດຍ. ເຮົາກະ ມັນກໍບໍ່ຍາກດອກພີ່ນ້ອງເອີຍ ແຖວນີ້ມັນກໍປ່ອຍໄດ້ຕົວະ ຕາມຫຼັກນະ. ປ່ອຍໄດ້. ແລ້ວກະແຄ່ລ້ຽງແບ້ ແຄ່ເຮົາໄປຕິດຕາມມັນ ລະວັງເລື່ອງອັນໝາ ເລື່ອງໂລກມັນຊື່ໆ. ໂດຍ. ເລື່ອງໂລກກໍຊິແນະນຳໃຫ້ດອກ ປະເພດ ໂດຍ ປາກເປື່ອຍລົງເລັບລົງຫຍັງຫັ້ນນະ. ໂດຍ. ທ້ອງຍືງອີ່ຫຍັງປະມານນີ້ ຍືງທ້ອງວ່າຊັ້ນຊະ. ໂດຍ. ອອກກັບ ມາຢູ່ນຳເຈົ້ານີ້ມັກ ມາຊ່ອຍເຈົ້ານີ້ ອັນນ່າ ເວົ້າກັບຄືນຕະຫຼອດເລີຍພີ່ນ້ອງ. ເວົ້າໜ້າ ເນາະ. ເອີ ເອົາ ພໍ່ລຸງຫ້າ ສະບາຍດີອີກຄັ້ງໜຶ່ງ. ມານີ້ຊິຖາມເດີ ກໍມີວຽກເນາະ ກໍຄືແນວນີ້ເນາະ ຊິປຶກສາເດີ. ນ້ອງໆ ເປັນຈັ່ງໃດ? ມາພີ້ ຢືນມາພີ້. ວ່າທາງວາລາ ກະພີ່ນ້ອງເພິ່ນຊິມາຂາຍແບ້ໃຫ້ ວ່າຊີ້ນາ. ໂດຍ ໂດຍ. ແລ້ວກະຢາກປຶກສາຊຸມເຈົ້າ ຢາກຖາມຊຸມເຈົ້າ. ໂດຍ. ກະວາລາກະຢາກຕໍ່ຍອດໃຫ້ຊຸມເຈົ້າຫັ້ນແຫຼະເນາະ. ໂດຍ ໂດຍ. ຄືໃນການແບ້ນີ້ມັນເປັນແບບນີ້ເນາະ ທຶນຕັ້ງໄວ້ ກຳໄລປັນກັນເນາະ. ໂດຍ. ໂດຍ. ເຫັນດີນຳຢູ່ບໍ່? ກະເຫັນດີຢູ່. ຢາກໄດ້ຢູ່ບໍ່? ດີໃຈ ຢາກໄດ້ ຢາກໄດ້ເນາະ. ໂດຍ. ລູກກໍພ້ອມແລ້ວ. ພ້ອມແມ່ນບໍ່? ພ້ອມເບິດທຸກຄົນບໍ່ຊຸມເຈົ້າ? ກໍພ້ອມໝົດຫັ້ນແຫຼະ. ເອີ ດີໃຈ ເຈົ້າກໍພ້ອມເນາະ. ໂດຍ ໂດຍ. ເອີ ສະນັ້ນກໍໂອເຄແລ້ວຊະ. ໂດຍ ໂດຍ. ວາລາຊິ ອັນນ່າ ໄປຊື້ມາແລ້ວກໍຊິນັດໃຫ້ເຈົ້າໄປເອົາເນາະ. ໂດຍ ໂດຍ. ຖ້າວ່າທາງອັນອ້າຍໝື່ນກໍ ວາລາກໍເວົ້າບອກເພິ່ນຕັ້ງແຕ່ດົນແລ້ວ ເພິ່ນກໍວ່າຢາກລ້ຽງອັນນັ້ນກໍໄດ້ ແຕ່ວ່າບໍ່ຮູ້ວ່າຊິເປັນຈັ່ງໃດແຕ່ລະຄົນພີ່ນ້ອງເນາະ. ໂດຍ. ໃນໃຈກໍມີແຕ່ຢາກໃຫ້ຊຸມເພິ່ນລ້ຽງໃຫ້ມັນດີທີ່ສຸດຫັ້ນແຫຼະ. ແມ່ນ. ຖ້າມັນຕາຍໂດຍທຳມະຊາດ ເຮົາກໍບໍ່ວ່າກັນຫັ້ນນະ. ແມ່ນ. ໂດຍ. ຖ້າມັນຕາຍໂດຍການປ່ອຍປະລະເລີຍນີ້ ມັນກໍບໍ່ຢາກຄັກຫັ້ນນະ. ໂດຍ. ແມ່ນບໍ່? ຕາຍກໍຕາຍ ມັນຫຼາຍຢ່າງຕາຍ. ເອີ ມັນຕາຍຫຼາຍຢ່າງ ຖ້າຕາຍແບບທຳມະຊາດ ຄົບສົມມຸດ. ເອີ ເຮົາຮັກສາບໍ່ກຸ້ມ. ເອີ ຕາຍຍ້ອນເຮົາບໍ່ຮັກສາບໍ່ກຸ້ມນີ້ແຫຼະ ມັນຊິ ອັນ ເວົ້າງ່າຍໆ ຄືມັນຊິ ມັນຊິເສຍແບບນັ້ນ. ເອີ ມັນຊິຈິບຫາຍວ່າຊັ້ນນະ ມັນຊິດັບໄປຫັ້ນນະ. ບໍ່ກຸ້ມອັນນັ້ນ. ເອີ ນີ້ແຫຼະ ເຮົາກໍເລີຍຖາມຄວາມຮັບຜິດຊອບຫັ້ນແຫຼະ. ໂດຍ. ໃນເມື່ອບາງເທື່ອຫັ້ນນະ. ໂດຍ. ເນາະ ເຮົາເປັນຄົນລົງທຶນວ່າຊີ້ນະ. ໂດຍ. ເຮົາກະຢ່າງໜ້ອຍກະຢາກ ຖ້າຍັງບໍ່ໄດ້ແທ້ໆ ກະຍັງເຫັນມັນມາຄົບໃນທຶນນະ ກະຍັງໂອເຄແມ່ນບໍ່? ໂດຍ. ເຮົາກໍບໍ່ໄດ້ຫວັງທຶນຫວັງກຳໄລອີ່ຫຍັງແມ່ນບໍ່? ໂດຍ ໂດຍ. ເນາະ ກະຫວັງວ່າຢາກໃຫ້ຊຸມເຈົ້າຕໍ່ຍອດ. ໂດຍ. ພໍລ້ຽງມັນ ໃຫ້ມັນອອກແມ່ແຜ່ລູກ ໄດ້ລູກໄດ້ເຕົ້າ ມັນພໍໄດ້ໄປຂາຍ ເຂົາວ່າສັບສົນມາເລື່ອງເຂົ້າເລື່ອງນ້ຳເນາະ. ໂດຍ. ໂດຍ. ເລື່ອງການຢູ່ການກິນ ວຽກບ້ານການເງິນເນາະ ຮຽກວ່າການເມືອງວ່າຊັ້ນຊະ. ໂດຍ. ສັບສົນວ່າຊັ້ນຊະ ໃນຄອບຄົວກໍພໍໄດ້ແກ້ໄດ້ ເຮົາວ່າ. ໂດຍ ໂດຍ. ນີ້ແຫຼະ ກໍເລີຍວ່າຢາກແນະນຳໃຫ້ຊຸມເຈົ້າ ມັນເປັນສັດເສດຖະກິດ. ໂດຍ. ບັດນີ້ພໍ່ຄ້າຄົນກາງຫາສວນກັນຢູ່ ຈົນຢາກຕຳກັນ. ແມ່ນແຫຼະ ເຂົາຢາກຊື້ ເອີ ຢາກຊື້ແບ້ນີ້ໄດ໋ ເຮົາກໍເລີຍວ່າໂອກາດນີ້ດີທີ່ສຸດແຫຼະ ຖ້າຊຸມເຈົ້າມີແບ້. ໂດຍ. ແມ່ນບໍ່? ໜຶ່ງເປັນ 2-3 ລ້ານ. ເອີ ກໍມີ ເຂົາວ່າ ຄືຊະນິດອັນນ່າ ແບ້ນີ້ມັນດີໄປຢ່າງໜຶ່ງ ຊິເວົ້າໃຫ້ຟັງເນາະ. ໂດຍ. ມັນກິນພືດ. ແມ່ນ ເນາະ. ໂດຍ. ຄືໃບໄມ້ໃບຫຍ້ານີ້ກໍສາມາດປ່ອຍໃຫ້ມັນໄປກິນເອງໄດ້. ກິນທຳມະຊາດ. ເອີ ຖ້າເຈົ້າລ້ຽງໝູ ມັນກິນນຳເຮົາ. ແມ່ນແຫຼະ. ໂດຍ. ແມ່ນບໍ່? ໂດຍ. ໝູນີ້ລ້ຽງດີ ອັນນີ້ກໍ ອັນນ່າ ເປັນຂາຍດີຂະໜາດ. ຂາຍດີ ແຕ່ວ່າ ມັນກິນນຳເຮົາ ມັນກິນນຳເຮົາ. ແມ່ນ. ສ່ຳລູກເຮົາ. ແມ່ນແຫຼະ. ແມ່ນ. ແອວເຊົ້າແອວແລງ. ແມ່ນ. ເປັນຕາອີດູມັນ ໝູກໍໄດ້ ເຮົາເບິ່ງກໍໄດ້. ແມ່ນ. ເຄີຍລ້ຽງຢູ່ ບາງເທື່ອກໍມາສີມາໃຫ້ເຮົາເກົາໃຫ້ເນາະ. ແມ່ນ. ເຮົາເຫັນແລ້ວກໍບາງເທື່ອເຮົາບັດເປັນຄົນທີ່ອ່ອນໄຫວໃນເລື່ອງຂອງສັດນະ. ໂດຍ. ລ້ຽງສັດແລ້ວກໍບໍ່ຢາກຂາຍມັນອີ່ຫຍັງຫັ້ນນະ. ເຮົາກໍ ແບບມັນ ເອີ ມີແຕ່ມັນເລາະກິນເອງ. ເອີ ແຕ່ອັນນີ້ມີແຕ່ວ່າເຮົາຍ່າງນຳມັນຊື່ ໆ ບໍ່ໄດ້ທຸກປານໃດດອກ. ເອີ ບໍ່ທຸກດອກ ຄືວ່າຊິຝົນເຊົາຕົກວ່າຊີ້ນີ້ ກໍອອກໃຫ້ມັນກິນນີ້ແປັບດຽວນີ້ ນີ້ ມັນອີ່ມໄວ ມັນກິນໄວ. ເອີ ໃຫ້ສັງເກດວ່າໃບໄມ້ນີ້ນະ ມັນຫຼາຍ ໃບໃດທີ່ມັນມັກກິນກໍຫານໃຫ້ມັນກິນງ່າໜຶ່ງກໍໂອເຄແລ້ວ. ຮູ້ຈັກແລ້ວໄມ້ ເອີ ນັ້ນມັນ ມັກກິນໂຕ ໂອ້ ມັນເປັນເຄືອນະ. ສະໄໝກ່ອນເຄີຍລ້ຽງແມ່ນບໍ່ ຊຸມເຈົ້ານີ້? ໂດຍ ກະຕົ້ນສະໜາຍເຄີຍລ້ຽງ. ເຄີຍລ້ຽງເນາະ. ໂດຍ ໂດຍ. ເປັນແນວໃດລ້ຽງແຕ່ກີ້ກະ? ກະໄດ້ ງ່າຍເດ້. ລ້ຽງງ່າຍຢູ່ບໍ່? ລ້ຽງງ່າຍເດ້ ຫາເດ້. ແບບເຮົາບໍ່ໄດ້ໜັກ ແບບມັນກິນເຂົ້າ ບັດນີ້ກະໄປໄກແລ້ວ ບັດນີ້ມານີ້ຊິຄົບ. ແຖວນີ້ມັນ ບ້ານນາສັງເຫາະ. ໂດຍ ໂດຍ ແຖວນີ້ມັນຍັງປ່າຫຼາຍຢູ່ ກໍມັນນີ້ ຊຸມເຈົ້າກໍເໝາະຢູ່ ເໝາະໃນການລ້ຽງແບ້ຢູ່ເນາະ. ໂດຍ. ຫາກເຮົາຢ້ານແຕ່ວ່າມັນກິນເຂົ້າຫັ້ນແຫຼະ ຟັງເບິ່ງກ່ອນ ເຂົາວ່າແບ້ເຂົາບໍ່ໄດ້ກິນເຂົ້າ. ມັນກິນເຂົ້າກໍບໍ່ເປັນຫຍັງດອກ ເຮົາລ້ຽງແບບອັນນັ້ນ ມັນບໍ່ໄດ້ຕິດໝູ່ກໍມັນບໍ່ເປັນຫຍັງ. ໂອເຄແລ້ວຊະ. ສົມມຸດແບ້ບໍ່ໄດ້ກິນເຂົ້າ ຫາກໄປຕິດແບ້ໂຕກິນ ມັນພາກິນເນາະ. ເຄີຍຫຼົງ ມັນເຄີຍນັ້ນ ມັນກິນຄືກັນ. ມັນພາກັນກິນນະ ທ່ານຊະ. ແຕ່ກີ້ແບ້ເຮົາບໍ່ໄດ້ກິນເຂົ້າ ນະ. ອັນນີ້ໄປນຳແບ້ ກໍເລີຍໄປນຳແບ້ລຸງເຂົາ ພໍ່ພະລັດນະ ເຮົາຢູ່ບ້ານ ກໍເລີຍຕິດແບ້ເພິ່ນນັ້ນ ເພິ່ນກໍກິນເຂົ້າຫຼາຍເນາະ. ກິນເຂົ້າໝົດສີ່ຫ້າ ຫ້າໄຮ່ພຸ້ນນະ. ໂຕ ສີ່ຫ້າໂຕ. ໂດຍ. ເລີ່ມກິນຄືກັນ ກິນຄູ່ໂຕ. ຖ້າບາດແບ້ເຮົາບໍ່ກິນ ເຮົາກໍບໍ່ໃຫ້ໄປຕິດເຂົາ ບາດຊິເຮົາລ້ຽງກ່ອນ. ເຮົາລ້ຽງແບບນີ້. ເຮົາກໍເອົາໄປແຕ່ແບ້ເຮົາ. ໂດຍ. ເຮົາບໍ່ໃຫ້ມັນໄປເຂົ້າກຸ່ມເຂົາ ແຕ່ວ່າຍາມມັນ ອັນນ່າ ເຂົາເອີ້ນວ່າສົມພັນສົມຫຍັງຫັ້ນນະ ມັນກໍໄປຫາ ມັນຢາກໄປ ມັນກໍໄປນັ້ນຢູ່ ແຕ່ເຮົາວ່າໄປໄລ່ເອົາ ມັນສົມແລ້ວກໍມາເນາະ. ໂດຍ ກໍເວລາ ໂອ້ ປ່ອຍໄປພຸ້ນ ໄປແຖວປ່າແຖວນັ້ນ ປ່ອຍນຳເຂົາກໍເປັນຫຍັງ. ແຕ່ເຮົາໄປແຍກອອກ ເວລາມາ ບໍ່ໃຫ້ມັນໄປນອນຄອກເຂົາເດີ. ມາຮອດທົ່ງນາກໍ ໄປຢູ່ນຳເຂົາ. ໂອ້ ດີແລ້ວຊະ ເຮືອນເອງ ພ້ອມພຽງກັນເບິດທຸກຄົນເນາະ. ໂດຍ. ພໍດີລະເສົານັ້ນກໍຊິຫ້າມໄປປຸກຢູ່ໃນຫັ້ນ. ໂອເຄ ໂອເຄ. ມີຫຼາຍຢູ່ກໍສະບາຍຢູ່. ໂດຍ ໂດຍ ໂດຍ. ພໍດີຊ້ຳວ່າເຂົາຕຽມພ້ອມໄວ້ແລ້ວ. ດີ ດີຊັ້ນນະ. ກຳລັງຊິຍ້າຍຕົວນັ້ນ ເອົ້າ ຊິໄປເຮັດບ່ອນເຕົານັ້ນແຫຼະ ຕົວນັ້ນ. ໂດຍ ໂດຍ. ກໍພໍດີແຫຼະ. ກະທາງພີ່ນ້ອງເພິ່ນກະບໍ່ໄດ້ຢາກຂາຍດອກ ເພິ່ນວ່າເພິ່ນ ໂດຍ ຕິດໜີ້ຄ່າໄຟຟ້າເຂົາ. ໂດຍ. ເດືອດຮ້ອນ ເພິ່ນຢາກເຂົ້າໄຟ. ແມ່ນ. ໄປເອົາແປງມາແລ້ວ ແລ້ວບໍ່ມີເງິນຊື້ສາຍໄຟ. ໂດຍ. ແລ້ວກໍຈ້າງຊ່າງວ່າຊີ້ນະ. ໂດຍ. ກໍປະມານ 7 ລ້ານ 5 ເພິ່ນຢາກຂາຍ ແຕ່ວ່າລະກໍມີເງິນຢູ່ 6 ລ້ານ. ນັ້ນແຫຼະ. ເວລາຊິຈ່າຍເພິ່ນກ່ອນ 6 ລ້ານ. ໂດຍ. ລາວກໍຍັງແກ້ໄດ້ຕົວນັ້ນ. ຖ້າເດັກແກ້ໄດ້ເດ້. ແມ່ນແຫຼະ. ຖ້າມີແບ້ແກ້ໄດ້ ເຫັນບໍ່ເຂົາບອກວ່າ ເງິນບໍ່ຈຸບ ເອົາແບ້ຂາຍນຳ. ໃສ່ ຫັ້ນເດ ນີ້ແຫຼະຄືເຮົາເວົ້າອະ ສົມມຸດງົວກໍເຂົາເອົາໄວ້ສົມມຸດ. ໂດຍ. ສັດລ້ຽງນີ້ ຖ້າວ່າດຸໝັ່ນກໍພໍຢູ່ ແຕ່ບາງຄົນ ໂດຍ ຢູ່ລາວເຮົານີ້ເປັນເສດຖີຍ້ອນໃດ ແມ່ນ ຂາຍງົວຢູ່ໃຕ້ຫາດ ລ້ຽງງົວກັບລ້ຽງແບ້ນີ້ ຊື້ລົດວີໂກ້ພຸ້ນ. ແມ່ນແຫຼະ. ຄຳດຸແທ້ນະ ແລະບາດນີ້ ບາງຄົນຂາຍສົ່ງລູກສົ່ງເຕົ້າຮຽນໜັງສືຈົນຈົບໃດ. ແມ່ນ. ລ້ຽງແບ້ ລ້ຽງງົວ ງົວຄູ່ ງົວຫຍັງນີ້. ອາໄສກະລູກເປັນເຈົ້າເປັນນາຍກະໃຊ້ເງິນເດືອນເຂົາອີກ. ແມ່ນ ຢູ່ແຖວເຂດຊົນນະບົດເຮົາມີແຕ່ງົວກັບແບ້ເຂົາຂາຍເດີ. ໂດຍ. ນີ້ແຫຼະ ເຮົາກໍເລີຍມອງເຫັນວ່າ ຊຸມເຈົ້າ ຖ້າເກີດວ່າ ເວົ້າງ່າຍໆ ຈິງໃຈຫັ້ນນະ ຈິງຈັງ ໂດຍ ຂ້ອຍກໍຢາກອັນນັ້ນອີ່ຫຼີ ເຂົາບໍ່ເຮັດໃຫ້ຜິດຫວັງເນາະ. ໂດຍ ໂດຍ. ມີແຕ່ຊຸມເຈົ້າຕັ້ງໃຈເດີ. ໂດຍ ໂດຍ. ວາລາກໍຊິຈົກເງິນວາລານີ້ແຫຼະເອງອະ. ໂດຍ ໂດຍ. ສ່ວນເງິນອັນນີ້ກະຜູ້ໃຫຍ່ເພິ່ນໃຫ້ມາ ພີ່ນ້ອງເອີຍ ໃຫ້ຄ່ານ້ຳມູກນ້ຳມັນມາຕະຫຼອດເນາະ. ກະຜູ້ທີ່ໃຫ້ວາລາມາຕະຫຼອດກະຄືແມ່ຕູ້ ພີ່ນ້ອງເອີຍ ແມ່ຕູ້ USA ເນາະ ຜູ້ທີ່ເພິ່ນຊ່ວຍເຫຼືອຊຸມເຈົ້າຫັ້ນເດີ. ໂດຍ ໂດຍ. ວາລາກະສະສົມມາ ແລ້ວກະເອົາໄວ້ຊື້ແນວຈຳເປັນ. ສາທຸເດີ ເງິນເພິ່ນເນາະ ກໍຂໍໃຫ້ເປັນເງິນແກ້ວເງິນທິບ ພີ່ນ້ອງເອີຍເນາະ. ໂດຍ. ໃຊ້ໄປແລ້ວກໍໄຫຼຄືນມາຄືເກົ່າເດີ ແມ່ຕູ້ເດີ. ທານໄປແລ້ວກໍໃຫ້ເປັນເງິນຄ້ຳເງິນຄູນເນາະ. ໂດຍ. ເອົາໄປລົງທຶນອີ່ຫຍັງກໍຂໍໃຫ້ມັນອອກໝາກອອກຜົນໄດ້ຫຼາຍໆເດີ ຊຸມເຈົ້າກໍໄດ້ເດີ. ໂດຍ. ໂອ້ ດີໃຈເດີ. ດີໃຈ ຂອບໃຈຫຼາຍໆ. ວາລາກະ ທັງອາຍແດ່ ເອົານັ້ນແຫຼະ. ໂອ້ ດີໃຈນຳ ເຂົາວ່າຊຸມເຈົ້າຢາກລ້ຽງ ວາລາກະພໍຊິຫາທາງອອກໃຫ້ຊຸມເພິ່ນໄດ້ຢູ່ຊາບາດນີ້ເນາະ. ໂດຍ. ດີໃຈ. ຊຸມເພິ່ນກໍໂທມາຖາມເມື່ອກີ້ນີ້ແຫຼະ ພີ່ນ້ອງ. ທີ່ຈິງເພິ່ນຢູ່ນາຫັ້ນແຫຼະ ໂດຍ ຢູ່ນາບ່ອນທີ່ວາລາໄປຊ່ວຍອາວຫັ້ນແຫຼະ ພີ່ນ້ອງ. ເພິ່ນກໍຢູ່ນຳອາວຫັ້ນນະ ໂດຍ ອາວວາລາທີ່ວ່າເບື່ອເຫັດຫັ້ນແຫຼະ. ໂອ້. ໂດຍ ແລ້ວກໍເລີຍເພິ່ນວ່າຢາກເຂົ້າໄຟ ແຕ່ວ່າເງິນບໍ່ພໍ ເພິ່ນກໍວ່າຊິຂາຍງົວ ແຕ່ກີ້ກໍຊິຂາຍງົວໃຫ້ເຮົາ ເຮົາກໍບໍ່ມີເງິນຊື້ເນາະ ກໍເລີຍວ່າເພິ່ນວ່າ ເຫັນແບ້ ວ່າຊິຂາຍແບ້ອອກ ເພິ່ນວ່າ ຄົນອື່ນເຂົາວ່າຊິມາເອົາແລ້ວ ກໍເລີຍຢາກຖາມເຮົາເບິ່ງ ເພິ່ນວ່າຫັ້ນນະ. ໂດຍ ໂດຍ ໂດຍ. ແຕ່ໃຫ້ແພງຢູ່ ເພິ່ນເວົ້ານະ ເພິ່ນເວົ້າ ຫຼືວ່າແນວໃດ ເພິ່ນວ່າເຂົາໃຫ້ປະມານ 8 ລ້ານບໍ່ ຫຼືຫຍັງ ແຕ່ເພິ່ນວ່າຖາມຄົນເອງກ່ອນ ເພິ່ນວ່າຫັ້ນນະ. ຢ້ານວ່າຊິລ້ຽງ. ຢ້ານວ່າຊິລ້ຽງ ເຂົາເຄີຍເຫັນອັນ ແບ້ແມ່. ເຄີຍເຫັນອັນ ເຮົາກໍຈົ່ມຢູ່ ເຮົາກໍເລີຍຖາມເພິ່ນວ່າ ຢາກໄດ້ແບ້ ມີແບ້ຂາຍຢູ່ບໍ່ແຕ່ກີ້ນະ. ໂດຍ ໂດຍ. ພາະວ່າແຕ່ກີ້ອ້າຍດອນເດ້ ເພິ່ນຢາກໄດ້ແບ້ກັບອ້າຍໝື່ນ. ເອົາ ກໍເລີຍຊິໄປຖາມເບິ່ງລາຍລະອຽດບາດນີ້ ຖາມຊຸມເຈົ້ານຳແດ່. ໂດຍ. ນີ້ແຫຼະພີ່ນ້ອງເອີຍ ວາລາກະບອກເບິດສູ່ຄູ່ສູ່ຄົນໄດ໋. ໂດຍ ໂດຍ. ເວລາຊ່ວຍເຫຼືອກະຢາກສົ່ງເສີມໃຫ້ມີອັນລາຍໄດ້ແຫຼະ ພໍເຮົາຢ້ານແຕ່ໂຕດຽວ ພໍໄດ້ແຫຼະປ່ຽນແປງໄປເນາະ ຍົກຕົວຢ່າງຄື ອັນນ່າ ແບບປ່ຽນແປງໄປ ແລ້ວມັນບໍ່ຄືແຕ່ຕົ້ນເນາະ. ແມ່ນ ບາງເທື່ອເຮົາຊິໄປ ຈາກຄວາມຫວັງດີຂອງເຮົານີ້ກາຍເປັນຄວາມຫວັງຮ້າຍຊ້ຳ. ແມ່ນແຫຼະ. ໂດຍ. ເນາະ ເຮົາໄປໃຫ້ຄົນອັນນ່າແບບວ່ານີ້ ເຮົາກາຍເປັນເຮົາຜິດຊ້ຳ. ແມ່ນແຫຼະ. ໂດຍ. ເພາະວ່າວາລາເບິ່ງດວງ ວາລາຊ່ວຍຄົນບໍ່ຂຶ້ນອີ່ຫຼີ. ໂດຍ. ແລ້ວກໍບໍ່ເຄີຍ ອັນນ່າ ທີ່ຈິງເຮົານີ້ຊ່ວຍເບິດໃຈເລີຍ ຊ່ວຍດ້ວຍຄວາມບໍລິສຸດເລີຍ. ແມ່ນ. ແລ້ວກໍຜູ້ໃຫຍ່ ອັນນ່າ ຜູ້ທີ່ຊ່ວຍເຫຼືອເນາະ ຄືທາງອັນ ໂດຍ ຜູ້ໃຫຍ່ທີ່ຊ່ວຍມາທາງວາລານີ້ ຄືທາງພໍ່ໆແມ່ໆເນາະ ຄືທາງແມ່ຕູ້ເນາະ ແມ່ຕູ້ນົງຄຳບຸນເຮືອງເນາະ ແລ້ວກໍແມ່ທ່ອນແກ້ວນະ ຊ່ວຍດ້ວຍໃຈບໍລິສຸດອີ່ຫຼີ. ໂດຍ. ແລ້ວເພິ່ນກໍບໍ່ຮູ້ວ່າໃຜຊິເປັນຈັ່ງໃດຊ່ວຍໄປແມ່ນບໍ່ແລະ? ໂດຍ. ຄືເຮົາກໍ ຄືອ້າຍຄືກັນ. ເຮົາກໍບໍ່ຮູ້ເລີຍນີ້. ແມ່ນແຫຼະ. ຄືໄປຊີ້ແຫຼະ ເຮົາເວົ້າໄວ້ວາງໃຈກັນ ໂດຍ ເມືອໜ້າເມືອໃນ ກໍບໍ່ຮູ້ວ່າຊິເປັນຈັ່ງໃດແມ່ນບໍ່? ແມ່ນແຫຼະ. ໂດຍ. ແຕ່ເຮົາຂໍນຳເຈົ້າ ຂໍແຕ່ວ່າຈິງໃຈຕໍ່ກັນ. ໂດຍ ໂດຍ. ກໍພໍໃຈແຫຼະສ່ຳນີ້ເນາະ. ໂດຍ ໂດຍ ເຮົາກໍ ແລະບໍ່ເຮັດໃຫ້ເພິ່ນຜິດຫວັງ ຜູ້ໃຫຍ່ທີ່ຊ່ວຍເຫຼືອມານີ້ເດີ. ໂດຍ ໂດຍ. ບໍ່ໃຫ້ມີຊ້ຳຮອຍອີກນະ. ໂດຍ. ຄືຄອບຄົວທີ່ຜ່ານມາເຮົາເວົ້າໃຫ້ເຈົ້າຟັງຫັ້ນແຫຼະ. ໂດຍ. ມັນມີບົດຮຽນ. ມີບົດຮຽນມາແລ້ວ. ເຮົາກໍເຫັນເຕັມຕາເຕັມນັ້ນ. ຊຸມເຈົ້າກໍເຫັນເນາະ. ຮູ້ສົມມຸດ ຮູ້ຫັ້ນແຫຼະ. ນັ້ນແຫຼະ. ໃກ້ກັນ. ຈັກຊິວ່າຈັ່ງໃດ ເອົ້າ ເຮົາກໍ ໂດຍ ໂດຍ. ຊ່ວຍທຳຊ່ວຍໄດ້ເດີ. ໂດຍ ໂດຍ ໂດຍ. ກໍຄືອັນນີ້ກໍຢາກຜັກດັນໃນເລື່ອງຂອງອັນກະສິກຳຫັ້ນແຫຼະ ວ່າປູກຝັງລ້ຽງສັດເນາະ. ໂດຍ. ເລື່ອງໝາກພອກໝາກພິກ ຊຸມເຈົ້າກໍປູກເບິດແຫຼະເນາະ. ໂດຍ. ເອົາທີ່ນັ້ນໃສ່. ນັ້ນແຫຼະ ນັ້ນແຫຼະ. ມີປະໂຫຍດຄືກັນ. ຜັກບຸ້ງເຮົາຕິດແລ້ວເດ້. ຕິດໄວ້ແລ້ວເນາະ ຜັກຫຍ້າຜັກຂີງເຈົ້າເນາະ. ໝາກພິກກໍອັນນັ້ນເບ້ຍມັນແກ່ ກໍມັນນ້ຳຕິດ. ຕິດແລ້ວນີ້ ມັນດຳແລ້ວ. ຈັບອັນນີ້ບໍ່ມີເວລາຊິໃສ່ຂີ້ໄກ່ຂີ້ເປັດຫັ້ນນະ. ໂດຍ ໂດຍ ໂດຍເນາະ ມີແຕ່ວ່າສູ້ຕໍ່ໄປເດີ. ໂດຍ ໂດຍ. ເອົາ ເປັນຈັ່ງໃດກໍຢ່າ ກໍສູ້ຄູ່ມື້ຫັ້ນແຫຼະ ບໍ່ຖອຍເຮົາ. ໂດຍ ກໍຊິໃຫ້ມັນແລ້ວໄວຕົວນີ້ ກໍຊິໄປຫາເຮັດບ່ອນອື່ນອີກ. ອັນນັ້ນຫາອ້າຍແດ່ ໄປຫາຟືນ ໄປເອົາຟືນ ໂດຍ ເບິ່ງອ້າຍຊິເຮັດເຕົາ ເຕົາເບິ່ງອ້າຍເຕົາ. ໂດຍ ໂດຍ ເອົານຳ ຄືເຮົາເວົ້າກັນຫັ້ນແຫຼະ. ໂດຍ. ຕາມນັ້ນແຫຼະ. ໂດຍ. ຫັ້ນນະເນາະ. ໂດຍ. ສູ້ຕໍ່ໄປເດີ ສູ້ຕໍ່ໄປ. ເຮັດໃຫ້ມັນໄດ້. ໄປເຮັດຕົວນັ້ນຕົວນີ້ຍັງບໍ່ແລ້ວ ເຮົາກໍເຄີຍເຮັດຄູ່ມື້ ບັດນີ້ເຮົາກໍໜັກໃຈ ສົມມຸດກໍຈັກຊິເຮັດຕົວໃດ ສົມມຸດກໍແບບ ມີແຕ່ວ່າຊ່ວງນີ້ກໍເອົາຄັນໄຮ່ຄັນນາເດີ. ຄັນວ່ານ້ຳຫຼາຍກໍບໍ່ເປັນຫຍັງ ເຮົາຢູ່ເບື້ອງນັ້ນ. ຂໍແຕ່ເຈົ້າແລ້ວໄຮ່ແລ້ວນາ ແລ້ວກໍໄປ. ໂດຍ ໂດຍ ໂດຍ. ເພາະວ່າຖ່ານມັນກໍຂາຍດີເດ້ໃນຊ່ວງນີ້ ລາຄາມັນຂຶ້ນແລ້ວ ບັດນີ້ເຮົາຢູ່ເບື້ອງນັ້ນກໍ ແຮງແພງເນາະ. ຂາຍເອງກໍໄດ້. ຫັ້ນເດ ແບບນັ້ນນະ. ເອົາ ໂອເຄ ໂອເຄ ຕາມນັ້ນເນາະ. ໂດຍ ໂດຍ. ສູ້ໆເດີ. ຄັນເຮົາມີຖ່ານກໍບັດນີ້ຍາກອີກ ແບບອັນນັ້ນ ເພື່ອເຂົາຊິຄວາມໄດ້ນ້ຳກໍ ບາງທີກໍເຮົາກໍເງິນກໍບໍ່ຍັງມີປານໃດ ເຂົາເອົາແບບຖືກນະ. ແບບນັ້ນ. ເພິ່ນກໍໄປ ເຮົາກໍພາວແດ່ ບາງທີກໍຢາກໄດ້ເງິນ. ຄືຕົວນີ້ກໍເຂົາຊື້ໝົດແລ້ວ ຕົວນີ້ນີ້ ຖືກໜ້ອຍ. ຕອນເຮົາໄປປາດອັນນີ້ ພວກລົດນີ້ກໍເອົາເງິນຖ່ານຕົວນີ້ແດ່ ກໍເສີມໄປນຳແບບນັ້ນ. ໂດຍ ໂດຍ ໂດຍ. ແບບນັ້ນ. ນັ້ນແຫຼະ ດີໆ ມີແຕ່ວ່າພະຍາຍາມເຮັດອັນນ່າຄັນໃຫ້ມັນແລ້ວກ່ອນ. ໂດຍ. ມື້ນີ້ກໍອີກເບິດມື້ເນາະ. ໂດຍ ໂດຍ. ມື້ອື່ນອີກເບິດມື້. ໂດຍ. ມື້ອື່ນກໍວ່າແລ້ວວ່າມື້ອື່ນ ແລ້ວກໍໃສ່ເດີຄັນຕົວນີ້ນີ້ ໃສ່. ໂດຍ. ຄື ຄັນຖ້າວ່າ ແບບບໍ່ຫຼາຍແລ້ວ ບໍ່ລຸກບັນໄມ້ນີ້ຊິແລ້ວແລ້ວມື້ນີ້ນີ້ ຄິດວ່າຫັ້ນນະ. ແຕ່ວ່າໃນລົດໄຖເຮົາຊິຖອຍເຂົ້າໃນຫັ້ນ ໃສ່ມັນຫຼາຍສອບ 20 ສອບເທື່ອດຽວນີ້ເຕັມໃນຫັ້ນ. ມັນບໍ່ໄດ້ລົມປານໃດ. ໄດ້ ໄດ້ ສະຖອຍເອົາເນາະ ໄປເອົາ ໂດຍ ເອົາດິນໂພນເດີ ເຂົາໄປເອົາດິນໂພນໄດ້ແຮງດີ. ໂດຍ ໂດຍ. ດິນແຂງໆ ໂພນເທົ່ານັ້ນໄປຄັກເອົາ. ນັ້ນ ໂດຍ ໂດຍ ຊິຂຸດ ດິນທີ່ມັນຕົມທີ່ເຈົ້າ ໂດຍ ອັນເຮັດອັນຖ່ານຫັ້ນນະ. ໂດຍ ໂດຍ. ຕົວນັ້ນກໍໄດ້ ເຫັນບໍ່ ສັງເກດດິນເຈົ້າຂຸດຂຶ້ນມາ ມັນບໍ່ໄດ້ເຈື່ອນເລີຍ. ໂດຍ ໂດຍ. ມັນເປັນ ຫົວໂພນໃກ້ໆເຕົານັ້ນ. ໂອ້ຍ ໄດ້ ດິນແກ່ນວ່າຊັ້ນນະ. ໃສ່ກະສອບ. ນັ້ນເຮົາຍໍຍັງໄຄແນ່ມັນ. ເອົາ ມັນປົນກັນກັບດິນຊາຍນີ້ແຂງໄວ. ໂດຍ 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 ເນາະ. ໂດຍ. ສູ້ໆເດີບາດນີ້ເດີ. ໂດຍ. ວາລະກໍບໍ່ມີຫຍັງແລ້ວບາດນີ້ເດີ. ໂດຍ. ກໍມີແຕ່ມາແນະນຳສູ່ເຈົ້າ ແລ້ວກໍຖ້າເຮັດໄດ້ກໍເຮັດ ຄືເຮົາເວົ້າກັນຫັ້ນແຫຼະ. ໂດຍ. ຖ້າເຮັດບໍ່ໄດ້ກໍບອກເຮົາແຕ່ຕອນແລກວ່າຊີ້ ເຮົາກໍມັນຊິບໍ່ໄດ້ເສຍໃຈກັນຫັ້ນນະ. ໂດຍ ໂດຍ. ກໍຄືເຮົາເວົ້າແຫຼະ ເອົາມາໃຫ້ພັດວ່າເປັນໂລໂລເລແບບ ໂດຍ ເສຍຫົງເສຍຫາຍ ເຮົາກໍ ໂດຍ ຜູ້ໃຫ້ເຮົາກໍເສຍຄວາມຮູ້ສຶກວ່າຊັ້ນຊະ ເວົ້າຕົງໆກັນໂລດເນາະ. ໂດຍ. ເຮົາບໍ່ຢາກໃຫ້ ລູກ ເມຍກໍພ້ອມແລ້ວ ອັນນັ້ນ ເຮົາກໍບໍ່ປະບໍ່ຫຍັງດອກ ນັ້ນແຫຼະ ມັນກໍພ້ອມກັນເບິ່ງຫັ້ນ ກໍຄືເຮົາເວົ້າໃຫ້ຊຸມເຈົ້າຟັງຫັ້ນແຫຼະ ຜູ້ໃຫຍ່ເພິ່ນຊ່ອຍໄປແບບຊີ້ເນາະ. ໂດຍ. ເຂົາໄປເຮັດໂລໆເລໆຂາຍບໍ່ ຊັ້ນນີ້ເພິ່ນກໍເສຍຄວາມຮູ້ສຶກ ເພິ່ນກໍເສຍໃຈນະ ເວົ້າ ບໍ່ແມ່ນວ່າເພິ່ນບໍ່ເສຍໃຈ ເພິ່ນກໍບໍ່ສາມາດໄປຊ່ອຍໃຜໄດ້ອີກບາດນີ້ ໂດຍ ແລ້ວກໍບໍ່ສາມາດຊ່ອຍຊຸມເຈົ້າໄດ້ຕໍ່ໄປອີກ ໂດຍ ມີແຕ່ວ່າເພິ່ນໃຫ້ມາແລ້ວຮູ້ຈັກ ອັນນ່າ ພັດທະນາເຈົ້າຂອງ ແລ້ວກໍ ໂດຍ. ຄືເພິ່ນຊື້ໃຫ້ກໍຢາກໃຫ້ຊຸມເຈົ້າຕໍ່ຍອດນະ ເບິດເທົ່ານັ້ນແຫຼະເນາະ ເພິ່ນກໍບໍ່ໄດ້ຫວັງຊິເອົາເງິນຄືນນະຊຸມເຈົ້າເນາະ ເພິ່ນທຳບຸນ ເຂົ້າໃຈບໍ່? ໂດຍ. ເຮັດບຸນ ເພິ່ນກໍຢາກໄດ້ບຸນ ໂດຍ. ຢາກໃຫ້ຊຸມເຈົ້າຫາ ອັນມີຢູ່ມີກິນເບິດເທົ່ານັ້ນແຫຼະເດີ. ໂດຍ. ບໍ່ລະກໍເຊັ່ນກັນເດີ. ໂດຍ. ບໍ່ເຮັດແບບນັ້ນດອກ ສົມມຸດເຮົາກໍປັບໃຈເຮົາໄດ້ດອກ ສົມມຸດວ່າຊິເອົາຂອງໝູ່ໄປຂາຍກໍເຮົາບໍ່ເປັນແບບນັ້ນດອກ. ໂດຍ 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 ເອົາ ອັນນີ້ກໍ ເຮົາຄືນຕົວນັ້ນ ເມຍເຮົາກໍບໍ່ພ້ອມດອກ ກັບອ້າຍນ້ອງທາງເມຍນີ້. ໂອ້ຍ ດີ ດີ ດີ. ແມ່ນແຫຼະ. ເອົາ ຊັ້ນນະກະ ໂດຍ ດີໃຈນຳເຈົ້າ. ໂດຍ. ດີໃຈຫຼາຍໆ ອັນນີ້ກໍຂອບອົກຂອບໃຈອ້າຍເດີ ທີ່ໃຫ້ຂ້ອຍເບິ່ງແບ້ ແບ້ນີ້ ດີໃຈຫຼາຍໆ. ມີແຕ່ວ່າເຮົາຊິໄປພົວພັນກັບແບ້ເດີ ເຈົ້າຂອງແບ້ກ່ອນເດີ. ໂດຍ. ກໍມີຄືເຈົ້າຮັບປາກແລ້ວ ເຮົາກໍຊິເອົາມາຕາມນັ້ນແຫຼະ ໂດຍ ບໍ່ຍາກດອກເນາະ. ໂດຍ. ມື້ໄປເອົາແບ້ກໍດຽວກໍຊິໂທໃຫ້ໄປເອົາ ໃຫ້ນ້ຳມັນບົກກ່ອນອັນໜຶ່ງເນາະ. ໂດຍ. ເອົາ ໂອເຄເດີ. ໂດຍ. ວາລາກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ ໄປຕິດຕາມເບິ່ງຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ວາລາກໍຊິໄດ້ຈົບລົງກ່ອນເນາະ ກໍໄດ້ເວົ້າວຽກເພິ່ນຮຽບຮ້ອຍແລ້ວ ວາລາກໍ ໂດຍ. ຊິໄປໃຫ້ທຸກຄົນຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ໂອເຄ ພົບພໍ້ກັນໃໝ່ຄລິບໜ້າເນາະ. ໂດຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງ.